ລຸກຢືນດູ ລອງຊຸດໃໝ່ນະ ລອງຊຸດໃໝ່ລຸກຢືນໃຫ້ເບິ່ງແດ່. ສະບາຍດີ FC ກ່ອນຊະ ທັກທາຍ FC ກ່ອນ. ສະບາຍດີເດີ. ລອງຊຸດໃໝ່ເນາະ ຖືກໃຈແລ້ວບໍ່? ຖືກແລ້ວ ເສຍດາຍ ຂ້ອຍຢາກມີຫຼາຍ. ມັນບໍ່ຢາກຕົງປົກ 100% ເນາະ. ແມ່ນບໍ່? ໃນແບບເດ ໃນຮູບເດ? ໃນຮູບກໍຄ້າຍໆຄືກັນຢູ່. ຄ້າຍຢູ່ ບໍ່ມີນີ້. ເພິ່ນສັ່ງເຄື່ອງ ສັ່ງເສື້ອຜ້ານຳຫັ້ນນະ. ກໍບໍ່ມີໄດ້ແລ້ວຫັ້ນນະ ມັນກໍຢູ່ບ່ອນຂໍ້ເຊີບ່ອນນີ້ ມາເດ້ ເດ້. ບໍ່ ບໍ່ແມ່ນລາຍແບບນີ້. ລາຍ ມັນບໍ່ຕົງປົກເພິ່ນວ່າ ເພິ່ນສັ່ງເສື້ອຜ້ານຳອອນລາຍ ແລ້ວໃຫ້ອັນ ໃຫ້ເຮົາແວ່ເອົາໃຫ້ ໃຫ້ເອື້ອຍສາວຜູ້ໄທແວ່ເອົາໃຫ້. ເອົາເບິ່ງດູເອົາ. ນີ້. ໂອ້ ມັນກັບຊຸດອັນໜຶ່ງອີກ ອັນນີ້ກໍມີຢູ່ຊຸດ ອັນນີ້ໂຕເພິ່ນມີເອົາຫຼາຍກວ່ານີ້. ບໍ່ຕົງປົກປານໃດເນາະ. ມີແຕ່ຄືຂອງຂ້ອຍຊື້ຫັ້ນເດ້. ງາມແລ້ວ. ໃສ່ລາວຍັງມີຄໍມີອັນນະວ່າ ເບິ່ງເດີ ເບິ່ງດູ ເບິ່ງໃໝ່ເດີ. ມີຫຼາຍແຕ່ໂຕຂ້ອຍຊື້. ແລ້ວສີໃດ? ເອື້ອຍກໍບໍ່ເບິ່ງໃຫ້ລະອຽດແດ່. ເອົາເນາະ ຄຳນ້ອງ ອັນນີ້ນະ ນ້ອງສົ່ງໄປກໍສີດຳນີ້ເນາະ. ນີ້ນະ ຈະໄດ້ຄືງາມບັດນີ້. ເກັບດອກແຄມມາກໍຫວຽດບໍ່ຊື້ບໍ່? ເຂົາຊື້ລາຄາຕ່ຳອີກມື້ນີ້. ແມ່ນ. ດວງໄມ່ມີແລະເທີນະ. ບໍ່ແມ່ນ ມັນຫຼາຍແລ້ວ ເຂົາກົດລາຄາລົງກ່ອນ. ບໍ່. ຫື? ວາສະໜາເຮົາບໍ່ຢາກໄດ້ເງິນ. ກໍເລີຍບໍ່ໄດ້ເງິນ. ບໍ່ ມັນຫຼາຍ ຈັກໜ້ອຍເຂົາກໍ ເຂົາຂາດແຄມ ເຂົາຂາດຕະຫຼາດ ກໍເຂົາຊື້ຂຶ້ນອີກ ຊື້ລາຄາສູງຂຶ້ນອີກ. ແບບວ່າມັນຫຼາຍເດ້ ເຂົາເກັບຕາມພູຕາມຜາ ຜູ້ໃດກໍເກັບມາ ຜູ້ໃດເກັບມາແຫຼະ ກໍ ລາຄານັ້ນເນາະ ລາຄາມັນກໍລົງເດ້. ອົດເອົາ ແບບບາງເທື່ອມັນ ຂອງແບບນີ້ນະ ເອີ້ນວ່າຫຍັງວ່າ ມັນຈະທັນຕາມຕະຫຼາດເຂົາ ກໍຜູ້ໃດຫາຕາມ ທັນຕາມຕະຫຼາດແລ້ວກໍໄດ້ຂາຍໄວ ໄດ້ເງິນ ໄດ້ລາຄາດີ. ດອກແຄງກໍຕາກໃຫ້ແຫ້ງເບິດ ຈັ່ງໄດ້ຂາຍໄດ້ເນາະ. ຫາເງິນເກັບຂອງປ່າຕາມລະດູການແບບນີ້ແຫຼະພີ່ນ້ອງເອີຍ. ລາວເປັນຜູ້ເຖົ້າເດ້. ຜູ້ເຖົ້າກໍຖືກຄືກັນ ຖືກລະເບີດນະ. ແລ້ວບໍ່ໄດ້ໄປໂຮງໝໍບໍ່? ບໍ່. ເອົ້າ ບໍ່ປົວເຮັດໄດ້ຈັ່ງດີຊະ? ບໍ່ໄປໂຮງໝໍເຮັດໄດ້ຈັ່ງດີ? ລາວບໍ່ໄດ້ໄປ ທຸກຄົນໄປແລ້ວ. ລາວແບບວ່າບໍ່ຖືກລາວ ຊິແມ່ນມິ່ງຫັ້ນແຫຼະ ແບບມັນມຶນໄປເນາະ ແບບ ມັນມຶນແບບນີ້ ແບບວ່າ ຄົນທາງບ້ານ ທາງພຸ້ນ ຫຼືທາງບ້ານນີ້ ທາງເທິງນີ້ ເຮືອນຢູ່ເທິງນີ້. ຕາຢ້ານເນາະ. ໄດ້ຍິນສຽງບໍ່? ເອີຍ ສຽງລະເບີດດັງບໍ່? ດັງ ປຶ້ມ ນັ້ນເນາະ. ຕຶມແລ້ວກໍຢູ່ ປະມານ 6 ໂມງ. 6 ໂມງເຊົ້າ. ບໍ່ 6 ໂມງແລງ 6 ໂມງແລງ. ມືດເນາະ. ເຮັດກິນຄືຄວັນໄຟຕຸ່ມໆຢູ່. ບໍ່. ນ້ອງໃຈເພິ່ນວ່າ ອັນນັ້ນ ລະເບີດ ລະເບີດແຕກບ້ານເພິ່ນ ດັງໄຟຜິງລະເບີດແຕກພີ່ນ້ອງ. ແຖວນີ້ຍັງຫຼາຍ ລະເບີດຍັງຫຼາຍບ້ານເຮົາ. ຢູ່ບ້ານນີ້ເຂົາບໍ່ໄດ້ເອົາລະເບີດ ເຂົາຍັງບໍ່ໄດ້ກວດຊ້ຳເນາະ ຍັງບໍ່ໄດ້ ຍັງ. ຄືຈູດໄຮ່ຈູດເພິ່ນເນາະ ເປັນຕາຢ້ານເນາະ. ແຮ່ງເຕະເຂົານ້ອງໄປລັດ ເຂົາໄປດຸດມັນນີ້ ດຸດມັນແບບໃນດິນພູເຂົາ ແບບເວລາເຂົາດຸດມັນປູກ ສຽວ ສຽວຂະໜາດ ສ່ຽງເດ້ ເຮົາໄປນຳລົດໄຖໄປເດ້ ເພາະວ່າດິນພວກນີ້ຍັງບໍ່ທັນໄດ້ກວດ ເກັບກູ້ຍັງບໍ່ໄດ້ມີໝົດ. ໂອ້ຍ ຍັງຫຼາຍດິນຢູ່ລາວຫັ້ນ ເຮກະເຕັກເມືອງເຊໂປນນີ້ ບັ້ນຮົບເກົ່າຊ້ຳ ບັ້ນຮົບລຳເຊິນ ເຂົາຫຍັງ ບັ້ນຮົບລຳເຊິນ ບັ້ນຮົບເກົ່າ ບ້ານດົງ ແຖວບ້ານດົງນີ້ແມ່ນໝົດລະ. ຕຶມ ຕຶມ ເພິ່ນກໍຕື່ນ. ແຮງ ໜາວແຮງບໍ່? ແຮງສ່ຳໃດໜາວນີ້? ໜາວກະດູກພຸ້ນ. ອາບນ້ຳຫ້ວຍ ຫຼືອາບນ້ຳຢູ່ເຮືອນຊ່ວງນີ້? ອາບນ້ຳຫ້ວຍ. ອາບນ້ຳຫ້ວຍ. ເອົາ ອາບນ້ຳຫ້ວຍແຮງເຢັນແລ້ວ. ຄືບໍ່ອາບນ້ຳຢູ່ຫ້ອງນ້ຳນະ? ບໍ່ ມັນບໍ່ມ່ວນ. ອໍ ອາບນ້ຳຫ້ວຍຫຼາຍຄົນບໍ່? ອາບຫຼາຍຄົນມ່ວນແນ່ເນາະ. ຊ່ວງນີ້ໜາວເດ້ ບ້ານນ້ອງໃຈ ບຶດໜາວບຶດຮ້ອນພີ່ນ້ອງເອີຍ ອາກາດກະປ່ຽນໄປປ່ຽນມາເນາະ. ແລ້ວມາແລ້ວວຽກງານເນາະ ພັກອີກຈັກມື້ບັດນີ້? ປະມານ 2 ອາທິດ. ພັກ 2 ອາທິດ ໄປໃສຕໍ່ບັດນີ້? ໄປຫຼິ້ນ ມີເງິນແລ້ວໄປຫຼິ້ນ ບໍ່ມີເງິນ. ບໍ່ ພັກ 2 ອາທິດແລ້ວຊິເຮັດຫຍັງຕໍ່? ແລ້ວພັກນີ້ ຖາງໄຮ່. ຖາງໄຮ່ເນາະ ໄຫວບໍ່ຖາງໄຮ່ນີ້? ໄຫວ ປີກາຍນ້ອງຖາງ. ໂອ້ ງານໜັກເລີຍເນາະ ຖາງໄຮ່ເນາະ ໂຫດເດ້ພີ່ນ້ອງເອີຍ. ອາກາດມື້ນີ້ມັນມືດເນາະ ຂະໜາດກ້ອງໂທລະສັບນີ້ຍັງພໍແຮງເລີຍພີ່ນ້ອງ ບໍ່ມີແດດມື້ນີ້. ຕອນເຊົ້ານະຝົນຕົກ. ຝົນຕົກບໍ່? ມື້ຄືນນີ້ຕົກບໍ່ທາງພີ້? ບໍ່. ແນ່ ທາງອ້າຍຕົກບໍ່? ຕົກ ຕົກມື້ຄືນ ເບິດຄືນ ມື້ຄືນນີ້ ແຕ່ວ່າບັດເອົາດີພໍດີອາກາດໜາວພ້ອມ ແຮງເຢັນນີ້ ແຮງເຢັນຈຽບເລີຍ. ພີ່ນ້ອງ ມາມື້ນີ້ກະມາຫານ້ອງໃຈ ເພິ່ນແລ້ວວຽກແລ້ວງານແລ້ວ ແລ້ວກະມື້ນີ້ມີຂ່າວດີເດ້ນ້ອງໃຈເອີຍ. ຫຍັງ? ມີຂ່າວດີເດ້ມື້ນີ້ເດ້. ອ້າຍມາມີຂ່າວດີເດ້ຫວາ. ມີ FC ຈາກກຸງເທບ FC ນ້ອງໃຈ ມາເຮັດຫຍັງ? ເພິ່ນຝາກເງິນມາໃຫ້. ໂອ້ ດີໃຈ. ດີໃຈແລ້ວເນາະ FC ຈາກແຟນເພຈເດີພີ່ນ້ອງເດີ. ເພິ່ນຝາກເງິນມາໃຫ້ ບ່າວຈອຍຝາກມາໃຫ້ນ້ອງໃຈ. ຍົກມືຂອບຄຸນເພິ່ນ ຂອບຄຸນກ່ອນ ຂອບຄຸນຫຼາຍໆເດີນີ້. ຂອບຄຸນຫຼາຍໆອ້າຍເດີ ໃຫ້ສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍ. ຂອບຄຸນຜູ້ໃຫຍ່ໃຈບຸນເນາະ. ໂດຍ. ຈາກກຸງເທບເດີ ຜູ້ໃຫຍ່ໃຈບຸນຈາກກຸງເທບຝາກເງິນມາໃຫ້ນ້ອງໃຈ 1000 ບາດ. ໂດຍ. 1000 ບາດກໍຈະໄດ້ 600,000 ກວ່າ. ຖືວ່າໃຫ້ອ້າຍນີ້ມາໃຫ້ນ້ອງໃຈ ໄວ້ນ້ອງໃຈໄປໃຊ້ຈ່າຍ. ຂອບໃຈ. ຂອບຄຸນຫຼາຍໆເດີບັດນີ້. ຂອບຄຸນຫຼາຍໆເດີ ນ້ອງເວົ້າພາສາໄທບໍ່ເປັນດອກ. ດີໃຈບໍ່? ດີໃຈ. ແມ່ນ ຖືວ່າຂອງຝາກ ຖືວ່າຂອງຝາກຈາກຜູ້ໃຫຍ່ໃຈບຸນທາງກຸງເທບເດີ ມາຮອດມາເຖິງນ້ອງໃຈຮຽບຮ້ອຍແລ້ວນີ້. ນີ້ເດີ ຂອບໃຈອ້າຍຫຼາຍໆເດີ. ຮູ້ຈັກບໍ່? FC ຈາກແຟນເພຈກະຫຼາຍເດ້ພີ່ນ້ອງເອີຍ FC. ຂ້ອຍເຫັນຊ່ວງນີ້ຫຼາຍແລ້ວ ຄົນກົດອ້າຍຈອຍ ແຕ່ກ່ອນຈັກໜ້ອຍກົດອ້າຍຈອຍ. ຊ່ວງນີ້ເພຈອ້າຍກຳລັງ ຄືວ່າກຳລັງປັງແຫຼະ ນ້ອງໃຈກໍຄືວ່າຍອດວິວກໍໂອເຄ. ແຕ່ກ່ອນນ້ອງບໍ່ກົດໃຈ ຕອນນີ້ນ້ອງກົດໃຈແລ້ວ. ກົດແຊພ້ອມແຫຼະເຮີ້ຍ ກົດແຊພ້ອມ ເປັນບໍ່ແຊອອກນະ? ບໍ່ເປັນ. ກົດແຊອອກ ຄົນອື່ນຢາກເຫັນຫຼາຍໆ. ຢູທູບກັບແຟນເພຈ ແຟນເພຈນີ້ຖ້າເຮົາກົດແຊແລ້ວຄົນເຫັນຫຼາຍໆກະ ຄົນໃນເຟສເຮົາເຫັນແຫຼະ ເຫັນເລີຍ. ຄົນອື່ນ ຄົນກົດຕໍ່ ກົດໄລຍັງບໍ່ປານໃດ ຕ້ອງໄປກົດແຊ ກົດແຊອອກກະຄົນອື່ນຈະເຫັນເຮົາຫຼາຍໆ ຄືຄລິບແບບນີ້ແຫຼະ. ດີໃຈບໍ່ໄດ້ເງິນລະ? ດີໃຈມາກເລີຍ. ໂອເຄ ດຽວຍັງຊິມີຂ່າວດີມາເລື້ອຍໆດອກ ສຳລັບນ້ອງໃຈ ທັງ FC ທັງແຟນເພຈຫຼາຍ ເພິ່ນຈະຝາກມາເນາະ. ໂດຍ. ດຽວບ່າວຈອຍຈະເວົ້າຕໍ່ໜ້ອຍໆໜຶ່ງເນາະ ພີ່ນ້ອງເນາະ. ດຽວ EP ໜ້າເຮົາຊິເວົ້າຕໍ່ອີກເລື່ອງຝາກຂອງເນາະ. ສຳລັບ FC ທີ່ຢາກຝາກຂອງມາໃຫ້ນ້ອງໃຈເນາະ ມັນຈະມີການໃຊ້ຈ່າຍແບບໜຶ່ງພີ່ນ້ອງ ກໍຄື ສົມມຸດວ່າ FC ຝາກມາແຕ່ກຸງເທບເນາະ ມັນຈະຮອດມຸກດາຫານພີ່ນ້ອງເອີຍ. ພໍຮອດມຸກດາຫານປຶບ ເຂົາກໍຈະສົ່ງຂ້າມມາລາວອີກ. ຕອນແລກເຂົາຈະສົ່ງມາຮອດແຕ່ມຸກດາຫານຫັ້ນເນາະ. ແລ້ວເຂົາສົ່ງມາລາວ ສົມມຸດວ່າ FC ສົ່ງມາແຕ່ກຸງເທບກໍຈ່າຍແລ້ວຄ່າຝາກເນາະ. ບັດທີນີ້ຮອດລາວອີກ ເຂົາກໍຈະຖາມທີ່ຢູ່ບ່າວຈອຍໃໝ່ອີກ ແລ້ວກໍຝາກມາໃຫ້ບ່າວຈອຍອີກ ບ່າວຈອຍກໍຕ້ອງໄດ້ຈ່າຍອີກຄັ້ງໜຶ່ງພີ່ນ້ອງ. ເພາະສະນັ້ນເວລາ FC ຢາກຝາກເຄື່ອງຝາກຂອງກໍມັນຈະໄດ້ຈ່າຍສອງຕໍ່ເນາະ ໃຫ້ບ່າວຈອຍ ຈ່າຍຢູ່ຝັ່ງໄທ ແລ້ວກໍມາຈ່າຍຢູ່ລາວອີກທີໜຶ່ງ. ຈ່າຍຢູ່ລາວຄືບ່າວຈອຍຈ່າຍເອງຫັ້ນແຫຼະ ຖ້າມັນບໍ່ແພງບ່າວຈອຍຈ່າຍເອງກໍໄດ້ເນາະ ແຕ່ຢ້ານມັນ ສົມມຸດວ່າລາຄາຂອງມັນແພງເດ້ພີ່ນ້ອງ ຂ້າມປະເທດມາເດ້. ສົມມຸດວ່າບາງທີກໍຕົກຢູ່ 300 ກໍຖືວ່າແພງແລ້ວພີ່ນ້ອງ. ຖ້າເລັກໆນ້ອຍໆໄດ້ຢູ່ດອກ ປະມານ 100 ກໍບ່າວຈອຍຈ່າຍເອງກໍໄດ້ດອກ ຢ້ານມັນລາຄາມັນສູງກວ່າຫັ້ນເນາະພີ່ນ້ອງເນາະ. ສົມມຸດວ່າກ່ອງໃຫຍ່ໆນີ້ກໍຫຼາຍເດ້ ເຂົາຈະເກັບ ເຂົາຈະຕິດນ້ຳໜັກ ແລ້ວຊົ່ງນ້ຳໜັກ ແລ້ວກໍມີວັດຂະໜາດວັດຫຍັງອີກແຫຼະພີ່ນ້ອງ. ກໍຈະເສຍຫຼາຍກວ່າເກົ່າ ບາງເທື່ອກໍ 200-300. ເພາະສະນັ້ນກະລົບກວນ FC ໂອນມາຈ່າຍອີກທີໜຶ່ງພີ່ນ້ອງເອີຍ. ມັນຈະເປັນອັນນັ້ນແຫຼະ ຂັ້ນຕອນການຝາກເຄື່ອງຝາກຂອງນະພີ່ນ້ອງ. ຮອດຄົບທຸກຢ່າງແລ້ວກະຖືວ່າຮອດເລີຍພີ່ນ້ອງເອີຍ. ສ່ວນເຄື່ອງຂອງດຽວເຮົາມາແກະນຳກັນອີກ ດຽວບ່າວທອຍຈະຖ່າຍໃຫ້ເບິ່ງອີກ ເວລາມາຮອດນ້ອງໃຈເນາະພີ່ນ້ອງເນາະ. ບໍ່ຕ້ອງຫ່ວງພີ່ນ້ອງເອີຍ ຮອດແນ່ນອນ ສົ່ງເຖິງມືແນ່ນອນເນາະ. ເພາະວ່າບ່າວຈອຍກັບນ້ອງໃຈນີ້ ບ່າວຈອຍເຄີຍເປັນສະພານບຸນໃຫ້ຢູ່ແລ້ວ ບໍ່ວ່າຈະເປັນເລື່ອງຫຼາຍໆຢ່າງເນາະ ໃນຊ່ອງຢູທູບເຮົາພຸ້ນແຫຼະພີ່ນ້ອງເອີຍ. ໂດຍ. ຮູ້ຈັກກັນມາເປັນ 2 ປີແລ້ວ ບໍ່ແມ່ນວ່າຫາກໍຮູ້ຈັກນ້ອງເພິ່ນນີ້ພີ່ນ້ອງເນາະ. ໂອເຄເນາະ ບ່າວຈອຍເວົ້າສ່ຳນີ້ເດີເນາະ ສຳລັບເລື່ອງການຝາກຂອງພີ່ນ້ອງ ມາໃຫ້ນ້ອງໃຈ. ດົນລະບໍ່ໄດ້ເຂົ້າເຮືອນຄົວນ້ອງໃຈພີ່ນ້ອງ. ຄືວານນີ້ມີງານ. ຫື? ມີງານ. ໂອ້ ມື້ວານນີ້ຄົນຫຼາຍເລີຍ. ອັນເຮັດຫຍັງ? ເຂົາມີງານ. ພີ່ນ້ອງຄຣິສຕຽນບໍ່? ລາວກິນໝູໂຕໜຶ່ງ. ອໍ ງານຫຍັງແຫຼະ? ງານລາວກິນ ຈັກງານຫຍັງເນາະ? ເອີຍ ກິນບໍ່ໜໍ່ໄມ້ສົ້ມກັບມະເຂືອ? ເປັນອັນອື່ນບໍ່ກິນ. ນຶກວ່າເຂົ້າ. ເອົາ ແລ້ວແຕ່. ໜຶ້ງເຂົ້າຍາມແລງແລ້ວພີ່ນ້ອງ ນ້ອງໃຈ. ເຮືອນຄົວເພິ່ນໄດ໋ນີ້ພີ່ນ້ອງເອີຍ. ວານນີ້ຄົນເຕັມ. ໂອ້ ເຂົ້າບໍ່ພໍ ເຂົ້າເປົາໜຶ່ງບໍ່ພໍ. ໂອ້ ເຂົ້າໃຜລະ ເຂົ້າເປົາໜຶ່ງນະ? ຮັບແຂກເນາະ. ກິນເຂົ້າຍາມແລງ ນ້ອງໃຈເພິ່ນ. 3 ໂມງແລ້ວ ເຮົາກໍໜຶ້ງເຂົ້າ. ໄດ້ຫຍັງກິນມື້ແລງ? ແມ່ຊື້ໄກ່. ຊື້ໄກ່. ເຮັດແຊບໆ ແລ້ວໄກ່ເນາະ ອົບເນາະ ອົບຫຼືແກງ? ເຮັດໃຫ້ກິນໄກ່? ຍັງບໍ່ຮູ້ເມນູຊິເຮັດກິນເນາະ. ສະບາຍແລ້ວນ້ອງໃຈ. ອໍ ສະບາຍເນາະ. ຄັນພໍ່ອ້າຍຈ້ອຍນະບໍ່ສະບາຍນິດໆເດ້ ຕອນນີ້. ອັນນີ້ຄືນ້ຳຈາກແທ້ງເດີພີ່ນ້ອງເດີ ນ້ຳນີ້ເດີ ນ້ຳຈາກແທ້ງ ບ່າວຈອຍເປັນສະພານບຸນເຮັດໃຫ້ຕັ້ງແຕ່ປີກ່ອນພຸ້ນລະ. ຕັ້ງແຕ່ປີກາຍເນາະ. ຕັ້ງແຕ່ປີກາຍນີ້ເນາະ ຕັ້ງແຕ່ປີ 2024-25 ເນາະ. ເປັນສະພານບຸນເຮັດໃຫ້ເພິ່ນ ໄດ້ງົບຜູ້ໃຫຍ່ໃຈບຸນຈາກກຸງເທບ ປ້າເລີດສຸພັນ ອັນນີ້ ເພາະວ່າ FC ທາງແຟນເພຈນີ້ເພິ່ນຍັງບໍ່ຈັກຫຼາຍ ຍັງບໍ່ຮູ້ຫຼາຍເດ້ ເຮົາກໍເວົ້າສູ່ຟັງ. ປິດຄລິບ. ຈົກເຂົ້າເຢັນ. ຈັກຄົນກໍເຮືອນນ້ອງໃຈທັງໝົດນະ? ຫົກຄົນ. ຫົກຄົນເນາະ ເອື້ອຍນ້ອງສີ່ຄົນ. ນ້ອງບໍ່ກິນຫຼາຍດອກ ນ້ອງໃຈໄດ້ກິນຕະຫຼອດ. ນ້ອງເພິ່ນຍັງນ້ອຍໆເດ້ ໝົດເດ້ພີ່ນ້ອງເອີຍ ຍັງປະມານ 12 ປີເນາະນ້ອງເນາະ. ຈອຍຈັກປີຈອຍນະ? ຈອຍປະມານ 12. 12 ເນາະ. ຈອຍບໍ່ຕອບ. ມີເນາະ ນ້ອງເພິ່ນຊື່ຈອຍ ຊື່ຕ້ອຍ ແລະ ໄຂ່ ໄຂ່ເນາະ ນ້ອງຫຼ້າຊື່ໄຂ່. ໄຂ່ປະມານ 8 ປີ. ນ້ອງຫຼ້ານ້ອງໃຈ ມີແຕ່ເພິ່ນແຫຼະ. ນ້ອງໃຈນີ້ເຖົ້າແລ້ວ. ນ້ອງໃຈນີ້ 17 ເນາະ. 17 ປີນີ້. 17 ປີ ນ້ອງໃຈ 17 ປີ ປີໜ້າກໍ 18 ປີແລ້ວເດ້. 20 ປີກ່ອນເນາະ. ເລື່ອງເຮັດຢູ່ເຮັດກິນ ພໍ່ແມ່ເພິ່ນມີແຕ່ໄດ້ລູກສາວນີ້ແຫຼະພີ່ນ້ອງ ເຮັດຢູ່ເຮັດກິນ. ຕອນແລງແມ່ບໍ່ຄ່ອຍໄປເຮັດຫຍັງເລີຍ. ມີແຕ່ຕອນແລງມັນຈະເປັນລູກສາວ ຕອນເຊົ້າຫັ້ນແມ່ຈະ ບາງເທື່ອກໍນ້ອງຊາຍຕອນເຊົ້າ. ຄັນແມ່ເມື່ອຍ. ຖືວ່ານ້ອງໃຈເພິ່ນກໍເຮັດວຽກບ້ານເປັນເບິດແລ້ວພີ່ນ້ອງ. ນ້ອງໃຈບໍ່ມີວຽກຫຍັງນະ ນ້ອງໃຈບໍ່ເປັນ. ໜາວໆ ໜາວໆ ໄປນັ່ງຢູ່ເຕົາໄຟແຄ່ນັ້ນ ນ້ອງໃຈຖືກຢູ່ເນາະ. ນັ່ງຜິງໄຟຢູ່ນີ້ພີ່ນ້ອງ. ໜຶ້ງເຂົ້າແລ້ວເຮັດກິນຕໍ່ເນາະ. ບ່າວຈ້ອຍຊິບໍ່ໄດ້ຢູ່ຖ່າຍດອກ ນ້ອງເພິ່ນເຮັດກິນ ເພາະມັນຄ່ຳ ມັນໜາວມື້ນີ້. ນີ້ກໍ 3 ໂມງ 4 ໂມງລະ. ໜາວແຮງ. ເພິ່ນເຮັດກິນຢູ່ໃນຊີວິດປະຈຳວັນເພິ່ນນັ້ນແຫຼະພີ່ນ້ອງ. ຄືບ່າວຈ້ອຍເວົ້າຫັ້ນລະ. ນີ້ນ້ອງໃຈເພິ່ນພັກອີກທິດສອງທິດກໍຊິໄດ້ຖາງໄຮ່ຕໍ່ ຖາງໄຮ່ປູກເຂົ້າເດ້ພີ່ນ້ອງເອີຍ. ຕຽມປູກເຂົ້າແລ້ວ. ມັນສຳປະຫຼັງປີນີ້ບໍ່ໄດ້ປູກເລີຍບໍ່? ປູກ. ປູກບໍ່? ລົກແລ້ວ. ລົກແລ້ວ. ລົກແຕ່ດົນແລ້ວ. ຂາຍແລ້ວ. ປູກໃໝ່ແລ້ວບໍ່? ບໍ່ປູກເລີຍ. ບໍ່ໄຫວຂຸດ. ຮະ? ບໍ່ໄຫວນ້ອງຂຸດ. ບໍ່ໄດ້ເອົາລົດໄຖດຸດບໍ່? ບໍ່ມີເງິນ. ປີກາຍນະພໍ່ຂ້ອຍຂຸດ ປີນີ້ບໍ່ຂຸດ. ແລ້ວບໍ່ໄດ້ປູກເນາະ. ບໍ່ໄດ້ເງິນມັນສຳປະຫຼັງແລ້ວ ບໍ່ໄດ້ປູກ. ແຕ່ຂ້ອຍເຮັດແຕ່ກ່ອນຂ້ອຍບໍ່ໄດ້ ຂ້ອຍບໍ່ມີ. ບໍ່ມີລາຍຮັບແລ້ວນ້ອງໃຈເພິ່ນກໍ ພີ່ນ້ອງເອີຍ ມີແຕ່ເຮັດໄຮ່ເຮັດສວນນັ້ນລະ ໄປວັນໆ. ເຮັດນາ. ເຮັດນາ ເຮັດນາກໍເຮັດນາປ້າເດ້. ແຕ່ເຮັດນາປ້າ ເຮັດນາປັງ ເຮັດນານຳກັນ ແລ້ວກໍແບ່ງເຂົ້າກັນພີ່ນ້ອງ. ທຸກປີ. ເຮັດທຸກປີ. ໂອ້ ກັບແລ້ວບາດນີ້ ຄ່ອຍຄ່ຳຍາມແລງລະ. ນ້ອງໃຈໜຶ້ງເຂົ້າໜຶ້ງນ້ຳແລ້ວ ກໍຄັນຊິຢູ່ຖ່າຍທຳຕໍ່ ມັນຊິເດິກ ເອີຍ ມັນຊິມືດ ມັນຊິໜາວພີ່ນ້ອງ. ໂອເຄ. ສະບາຍດີເດີ. ບາຍບາຍ. ບາຍບາຍ.